ສະບາຍດີອ້າຍເກິ່ງ. ສະບາຍດີ ສະບາຍດີ. ເນາະ ໄມ້ນີ້ລາວບໍ່ໄດ້ກົບເລີຍ. ເປັນຫຍັງ ຊິອາບນ້ຳບໍ່? ບໍ່ໄດ້ກົບເລີຍ ໄມ້ນີ້ກໍບໍ່ເປັນຫຍັງດອກ ເຮົາເຮັດກະຖືອອກມາຊື່ໆ ແຕ່ທາງຂ້ອຍກໍຊິໄດ້ຕໍ່ລອງກັບເພິ່ນຢູ່ ໄດ້ຕໍ່ລອງລາຄາ. ເຂົາວ່າງນຳແຫຼະ. ເຂົາບໍ່ຮູ້ນຳ ໄດ້ບອກແນວນັ້ນ ຂ້ອຍກໍແລ້ວແລ້ວ. ເຈົ້າບໍ່ໄດ້ເຮັດນຳລາວຕິ? ເຮັດຄືກັນ. ຈັບ ຊ່ອຍຈັບຊ່ອຍຫຍັງເດີ. ເອີ ໂດຍ. ແຕ່ນາງລອຍນະບໍ່ໃຫ້ຊ່ອຍເດີ. ໂດຍ ບໍ່ໃຫ້ ຄືເຂົາເຈົ້າເວົ້າຫັ້ນແຫຼະ. ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ເນາະ. ມື້ນີ້ໄປເບິ່ງນ້ອງລອຍຂັງປາພີ່ນ້ອງ. ປາໂທ້ ພີ່ນ້ອງເອີຍ ນີ້ແຫຼະພີ່ນ້ອງ. ໂອ້ຍ ຕອນເຮົາຂຶ້ນມານີ້ຍັງບໍ່ໄດ້ຕາຍເດ້. ເອີຍ ວ່າອຸດສ່າຕັດຄລິບຄັກໆ. ສະບາຍດີອ້າຍເກິ່ງ. ສະບາຍດີ ສະບາຍດີ. ເນາະ ໄມ້ນີ້ລາວບໍ່ໄດ້ກົບເລີຍ. ເປັນຫຍັງ ຊິອາບນ້ຳບໍ່? ບໍ່ໄດ້ກົບເລີຍ ໄມ້ນີ້ກໍບໍ່ເປັນຫຍັງດອກ ເຮົາເຮັດກະຖືອອກມາຊື່ໆ ແຕ່ທາງຂ້ອຍກໍຊິໄດ້ຕໍ່ລອງກັບເພິ່ນຢູ່ ໄດ້ຕໍ່ລອງລາຄາ. ເຂົາວ່າງນຳແຫຼະ. ເຂົາບໍ່ຮູ້ນຳ ໄດ້ບອກແນວນັ້ນ ຂ້ອຍກໍແລ້ວແລ້ວ. ເຈົ້າບໍ່ໄດ້ເຮັດນຳລາວຕິ? ເຮັດຄືກັນ. ຈັບ ຊ່ອຍຈັບຊ່ອຍຫຍັງເດີ. ເອີ ໂດຍ. ແຕ່ນາງລອຍນະບໍ່ໃຫ້ຊ່ອຍເດີ. ໂດຍ ຄືເຂົາເຈົ້າເວົ້າຫັ້ນແຫຼະ ຄືເຈົ້າເວົ້າ. ເອີ ນາງລອຍນະບໍ່ຕ້ອງໃຫ້ຈັບ. ເອີຍ ຂ້ອຍກໍບໍ່ໄດ້ເງິນ ຈັບຄ່າຫຍັງເຂົາວ່າ ຈັບຄ່າຍົກອີກ. ຊິຍາກອີກເດ້. ຍາກ FC ຜູ້ຫຼັກຜູ້ໃຫຍ່ເພິ່ນອີກເດ້ ຈັກໜ້ອຍນີ້. ເມື່ອຍ FC ເພິ່ນວ່າແນວນີ້ ເພິ່ນວ່າ ຂ້ອຍວ່າບໍ່ໄດ້ປູ ບໍ່ ເພິ່ນວ່າ ຖາມ ກໍແຕ່ຕັ້ງອັນນີ້ກັບມົງແຕ່ນະ. ເອີ ເຂົາເວົ້າກັນມື້ນັ້ນ ແຕ່ວ່າລາຄາຍັງບໍ່ໄດ້ຕົກລົງກັນ ວ່າ ເອີ ຈະເຮັດເລີຍເດີ ຈັ່ງຊັ້ນຈັ່ງຊີ້ ເຂົາໃຫ້ເຈົ້ານັ້ນເທົ່ານີ້. ອັນນີ້ຄືຊິເຮັດບອດໃຫ້ຊຸມເຈົ້າຕັ້ງໄຟໜຶ້ງເຂົ້າໜຶ້ງນ້ຳເດີ. ເພິ່ນວ່າຫັ້ນຊິໜຶ້ງເຂົ້າໜຶ້ງນ້ຳຢູ່ພີ້ ລາວເວົ້າຫັ້ນນະ. ບາດນີ້ຫັ້ນເພິ່ນວ່າເວົ້າແນວນີ້ ເອີ ກໍແລ້ວແຕ່ ແລ້ວເຈົ້າຮັບແລ້ວເຂົາ ເຈົ້າຢາກເຮັດເປັນຮ້ານກໍຊິໄດ້ມ້າງກະຕູບນະມາ ເອົາແປ້ນມາປູ ເຮັດເປັນລະວະ ເປັນຮ້ານເປັນຫຍັງກໍໄດ້. ໂດຍ. ໃຫ້ມັນວິດຈາກໜ້າດິນຫັ້ນນະ ບໍ່ໃຫ້ມັນເປື້ອນ. ຫຼືວ່າລາວຊິຄູນດິນນີ້ແຫຼະ ແຕ່ລາວ ແລ້ວເຈົ້າກໍເຮັດອັນເດ້ ເຫັນບັ້ງໄຟເຮັດຫຍັງກໍ ເອີ້ນຫຍັງກໍ ເຕົາ ຈັ່ງ ໜຶ້ງເຂົ້າໜຶ້ງນ້ຳກໍມາເຮັດກິນຢູ່ພີ້ ມັນຈັ່ງບໍ່ໄກບາດ. ຕຽງຫຍັງກໍເຮັດອັນນັ້ນນະ ໄປໝ່ອງດັງໄຟຊັ້ນນະ. ຕຽງດັງໄຟ. ເອີ ຕຽງບໍ່? ເຂົາເຮັດຕຽງໝ່ອງຫັ້ນ ຄືເຈົ້າດັງຢູ່ເຮືອນເກົ່າເຈົ້ານະ ເຮັດອັນນັ້ນໄວ້ນະ. ເອີ ເຮັດຂີ້ຕະໄພ. ຂີ້ຕະໄພ. ຂີ້ຕະໄພ. ຂີ້ຕະໄພເຄື່ອນທີ່. ເຈົ້າຕ້ອງເຮັດອັນນັ້ນໃສ່ນຳ. ເອີ ນັ່ງລົງ. ສະບາຍດີປ້າສີກ່ອນ. ປ້າສີ. ສະບາຍດີປ້າສີ. ສາວລາວ ສາວລາວເດ້. ສະບາຍດີ FC ສາວລາວ. ຈ່ອຍລົງນາງລອຍ ຫຼືວ່າບໍ່ເຫັນກັນສອງມື້ສາມມື້. ຜົວໃຫ້ທຳງານໜັກບໍ່? ບໍ່ແມ່ນແລ້ວເຮືອນແລ້ວທຳງານໜັກບໍ່? ບໍ່. ພໍກ່ອນສູບຢານະ. ເປັນພະກໍຍັງສູບຢາທວນໆເລີຍ. ພະມາຢູ່ນຳແມ່ອອກ. ກົບນະໄດ້ຫຼາຍບໍ່ໄປຂາຍນະ? 20 ປາຍ. 26 ໂຕ. ໂດຍ. ຄັນນັ້ນ 26,000. ກົບນະ 26 ໂຕ. ຕອນນັ້ນກະປູ ຕອນນັ້ນເປັນຫຍັງ ຫຼາຍ. ບໍ່ໄດ້ເອົາເລີຍ. ໃຫ້ບ່າວວຽງ ຝາກໃຫ້ ເອົາບ່າວວຽງ ໃຫ້ ຝາກໃຫ້ບ່າວວຽງ ບ່າວວຽງບໍ່ເອົາ ເມືອເລີຍເມື່ອວານ ຝາກໃຫ້ບ່າວຈ້ອຍຊະ. ກົບ. ໂດຍ. ໄດ້ 26 ໂຕ. ໂດຍ. ຄືໄດ້ຫຼາຍແທ້ວະ. ເອີ ຂາຍໄດ້ເທົ່າໃດບາດນີ້? 60,000. ໂດຍ. 26 ໂຕ. ໂດຍ. ໄປຂາຍຢູ່ໃສຫັ້ນນະ? ພໍ່ຄ້າເຂົາມາຢູ່. ໂອ້ຍ ຄືບໍ່ໄວ້ໃຫ້ຂ້ອຍ ບໍ່? ເຮົາຄິດວ່າເຈົ້າບໍ່ມາມື້ວານນີ້ ເຈົ້າວ່າ ໂທຫາຕິ ເບີກໍມີ ໂທລະສັບກໍມີ. ເຈົ້າຊິມາຢູ່ບໍ່? ບ່າວລາວເອົາບໍ່ກົບ ຈັ່ງຊັ້ນຈັ່ງຊີ້. ເອີ ບໍ່ຍອມໂທຫາເລີຍນ້ອງລອຍ. ເອົາມື້ອື່ນຈະໃຫ້ມັນໄດ້. ອັນນີ້ເລີຍເຮົາບໍ່ຄິດຮອດຂ້ອຍ ບໍ່ຄິດເຫັນເລີຍ. ມື້ອື່ນ ມື້ອື່ນ. ລືມບ່າວລາວແລ້ວຕິ. ລືມບໍ່ໄດ້. ພີ່ນ້ອງ ຟັງດູ ກົບ 26 ໂຕ ຂາຍໄດ້ 100 100 ບາດ ພໍ່ຄ້າເຂົາມາຊື້. ແມ່ນເອົາແລ້ວຕິ. ມັນຖືກຫຼືມັນແພງ ຊຸມເຈົ້າວ່າ? ຖືກ ຖືກບໍ່ເນາະ ບໍ່ ໄອ້ຫຍັງ. ເຂົາຊື້ມາ ມັນບໍ່ເປັນໂລ 2 ໂລ ເປັນແສນຜູ້ໃດ. ໂລຫັ້ນແຫຼ້ວ. ຂາຍໂລ 2 ກຳ. ໂລ 2 ກຳ. ໂດຍ. ໂລ 2 ກຳເຂົາໃຫ້ 60 ພັນ. ໂລໜຶ່ງ 50. ພໍ່ຄ້າມາທາງໃດ? ເຂົາເຈົ້າມາ ເຂົາມາຫາເລາະຊື້ເນາະ. ໂດຍ. ຖືວ່າຄັບ ເພິ່ນສັ່ງມາອີກເດ້ ວ່າສົ່ງໃຫ້ເຮົາເດີ. ໂຢ ໂຢ ທັນຜູ້ໃດຜູ້ນັ້ນ. ມີຕົວໃຫຍ່ຢູ່ບໍ່? ຮະ? ມີຕົວໃຫຍ່ຢູ່. ຕົວໃຫຍ່ແລ້ວ ໃຫຍ່ແລ້ວ ໃຫຍ່ກໍໃຫຍ່ຊ່ຳກາງ ຫັ້ນແຫຼະ. ເມຍນະຄືຊິເບື່ອກົບແຫຼະເນາະ ນາງລອຍເບື່ອແລ້ວບໍ່? ຜົວຈັ່ງຂາຍນ້ຳຂາຍນີ້. ເບື່ອແລ້ວບໍ່ນາງ? ປາແຫຼະ ເມື່ອຄືນນີ້ໄດ້ປາເດ້ ປາກໍໄດ້ຊິໄດ້ ໃນໃສປານະ ບໍ່ແມ່ນປາຂ້ອຍຊື້ມານະບໍ່? ບໍ່ ປາ ປາຢູ່ໝໍ້ ຄົນແກງເດີ ປາຢູ່ໃນໝໍ້ພຸ້ນ. ກິນແລ້ວມື້ແລງກິນຫຍັງຊະ? ອ້າວ ຂາຍເບິດແລ້ວບາດນີ້. ອ້າວ ເຫຼືອເທົ່າໃນໝໍ້. ບໍ່ມີ ເມຍກໍກິນ ກິນ ນີ້ ບອກວ່າປີ້ງໄວ້ດີເດີ ແກງໝົດ. ບອກໃຫ້ປີ້ງໄວ້ແດ່ສ່ວນໜຶ່ງ ເອົາແກງສ່ວນໜຶ່ງ ມັນບໍ່ມີເດ້. ຕອນແລກເຮົາບໍ່ໄດ້ໄປຫາຫຍັງ ຫາຢູ່ ຄັນວ່າຊິໄປກໍໄດ້ຢູ່ ແຕ່ ວ່ານີ້ໄດ້ແລ້ວ ໄວ້ໃຫ້ຂ້ອຍເດີ. ໂດຍໆ ກົບໂຕໃຫຍ່ໆ ແຮງມັກ ແຮງມັກຕົ້ມເນາະ. ແມ່ນ ນາງລອຍຕົ້ມກິນໝົດ ໄດ້ນຳລາວ ລາວບໍ່ໄດ້ຈົ່ງໄວ້ເຮົາກໍບໍ່ ເອີ ຂ້ອຍຊິຊື້ເອົາດອກ ນາງລອຍກິນໝົດເດ້. ເຈົ້າບໍ່ໃຫ້ຂ້ອຍກິນຊື່ໆ ຂ້ອຍກໍຊິຊື້ເອົາເນາະ ບ່າວບານ. ເອີ ຍາກເດ້ ເອົາຈົ່ງໄວ້ແລ້ວບັດນີ້ ຊິເອົາກະປູມານຳແດ່ມື້ແລງນີ້. ເອົາຫຼາຍໆ ກະປູນັ້ນ ໂອ້ຍ ແຊບໄດ໋ ມັນຢູ່ບໍ່? ມັນຢູ່ ຊ່ຳກະປູນັ້ນແຫຼະ. ບໍ່ວ່າໄດ໋ ຊ່ຳກະປູມັນມັນໄດ໋ ປູຍາມີໄດ໋ ປູຂາຍໄດ໋ ປູຂາຍມັນແຊບໄດ໋ ເອົາມາ ເອີ ຍາມີແຊບໄດ໋. FC ເພິ່ນແຮ່ງວ່າຕາຍແລ້ວບາດ ຈັບມາຫຼາຍໆເດີກະປູນະ FC ຊິມາສະຫຼຸບ ໄດ້ກົບມາກໍຂາຍຈົນເບິດ ເມຍກໍກິນຫຼາຍໆ ກໍບໍ່ໄວ້ໃຫ້ລູກໃຫ້ເມຍກິນ ເວລາເຈົ້າບໍ່ຢູ່ເດ້ ໄປຫັ້ນໄປນີ້ ລູກເມຍກໍອົດຢາກວ່າໝໍ ກະຊ່າງດອກນີ້ລາວໄປຫາຄູ່ມື້ພີ່ນ້ອງເອີຍເນາະ. ຊ່ວງນີ້ເພິ່ນກຳລັງດຸ ຊ່ວງນີ້ນະ ເພິ່ນກຳລັງດຸຊ່ວງນີ້ ເພາະວ່າລາວ ຄວາມຄິດຂອງອ້າຍເກິ່ງນີ້ຄືແບບ ລາວຫາໄດ້ຫາມາລາວກໍຂາຍ ຂາຍແລ້ວກິນນຳ ແລ້ວກໍໄປຫາໃໝ່ແບບນີ້ເນາະ ແມ່ນບໍ່? ໂດຍ ເອົາບາດນີ້ ເສື້ອກໍຍັງປຽກຢູ່ເດ້. ເອົາ ກ່ອນຊິຖາມ ລູກຍ່ຽວໃຊ່ບໍ່? ບໍ່ ເອົາເງິນໄປເຮັດຫຍັງບາດນີ້? ຂາຍມາແລ້ວເອົາເງິນໄປເຮັດຫຍັງ? ເອົາໄວ້ໃຫ້ລູກໃຫ້ນັ້ນແຫຼະ ຊື້ຂະໜົມ ຂະໜົມລູກ ຊື້ຂະໜົມນີ້ແຫຼະ. ເອີ ເຊົ້ານີ້ຢາກໄດ້ເງິນຊິຊື້ຂະໜົມ. ເອີ ເວົ້າໄປ ເວົ້າໃຫ້ມັນຖືກຫຼັກແດ່ໄດ໋ເຮີ້ຍ. ນີ້ແຫຼະ ຄັນເຫັນແລ້ວ ຄັນເຫັນເງິນແລ້ວ ຢາກໃຫ້ ໃຫ້ໂລດ ເອົາເງິນໄວ້ໃຫ້ລູກໃຫ້ເມຍແຫຼະ ຊື້ຂະໜົມຂະໜົມວ່າຊັ້ນ. ຜົວເດ້ ບໍ່ໄດ້ກິນຫຍັງນຳບໍ່? ບໍ່ແລ້ວ. ເອົາ ຄືບໍ່ກິນແດ່ ຊິໄດ້ມີເຫື່ອມີແຮງຊະ. ກິນ ກິນຫຍັງ? ກິນປູກິນປານີ້ແຫຼະ. ແລະແນວຊື້ກິນບຳລຸງເຈົ້າຫັ້ນເດ້. ແນວບຳລຸງເຈົ້າ. ເອີ ຢູ່ໂປ້ບໍ່? ບໍ່ແລ້ວ ຊິໄດ້ມີເຫື່ອມີແຮງເດ້ ຊິໄປຫາຢູ່ຫາກິນ. ກະດຽວວ່າຢູ່ໂປ້. ບຳລຸງຮ່າງກາຍບໍ່? ຊື້ແດ່ຢາມາທາເຮົາທາຫົວເຈົ້າຂອງນະ ຈະນຳ ຫົວລາວເກີດເຊື້ອລາ. ເອີ ຄົນໄທເຂົາ ຮັກສາແດ່ ເຊື້ອລາແລ້ວ. ຢາຫຍັງມາຊື້ ເອົາບໍ່ຈັກຢາແລ້ວຊື້. ອ້າວ ຢາອັນທາຂີ້ເຫືອດຫັ້ນເດ. ໂອ້ໂທ້ແລ້ວ ເຊື້ອລາ ແລ້ວຫົວບໍ່ສະຈັກເທື່ອ ເປັນແນວນັ້ນແຫຼະ. ລາວວ່າຕັ້ງແຕ່ລາວເອົາເມຍຍັງບໍ່ໄດ້ສະຈັກເທື່ອ. ແລ້ວຫົວບໍ່ສະ ຫົວບໍ່ເຄີຍພໍ້ຢາສະ. ແມ່ນບໍ່ອ້າຍເກິ່ງ? ເອົານະ ຢານນີ້ ອັນນີ້ເວລາຈະ ເອົາກາກ ຢ່າກາກແມ່. ເອີຍ ໄປ ທາງຫຼັງ ແມ່ນບໍ່ນາງລອຍ? ແມ່ນ. ເຈົ້າຄືບໍ່ສະໃຫ້ຜົວແດ່? ບໍ່ ຖ້າປາມັນເຫິງ ມັນບໍ່ໄດ້ແມ່ນເປັນເຫຼັ້ນເດ້. ມັນເປັນແຜໄດ້ເກິ່ງເອີຍ ຫົວເຈົ້ານະ. ເຂົາວ່າເປັນພະຍາດ ເຂົາເຈົ້າເຂົາບອກ. ນັ້ນແຫຼະເຊື້ອລາ ເຊື້ອລາ ເຂົາເອີ້ນເຊື້ອລາເລີຍ. ເຂົາຈະປົວເດ້ ເຂົາບໍ່ມີເງິນ. ເຂົາຢາກປົວ ເຈົ້າປົວ ຊື້ຢາມາປົວເອງ. ມັນບໍ່ໄດ້ຍາກດອກ ເຈົ້າຊື້ຢາມາທານະ ມັນກໍແຫ້ງແລ້ວ. ໂອ້ຍ ຊື້ຢາມາທາກໍແລ້ວ. ຜົມຍາວ ແລ້ວກໍຜົມນັ້ນ ຟັງຊິເວົ້າ ເຈົ້າກໍຕ້ອງດຸສະຜົມອີກ ບໍ່ແມ່ນເຈົ້າ 10 ປີໜຶ່ງບໍ່ສະຫົວເທື່ອໜຶ່ງ. ບໍ່ຕິດລູກຕິດເມຍແລ້ວບໍ່ບາດ? ນາງລອຍກໍຍັງບໍ່ຕິດເລີຍບໍ່ຈັກ. ຕິດບຸນມີເດ້. ນອນແບບນອນຫົວຊົນກັນຢູ່. ຕິດໃດ ຕິດແລ້ວບຸນມີນະ ເບິ່ງຕິດແລ້ວ. ອັນນີ້ ມັນເປັນໂລກອັນນັ້ນໃດ ເຈົ້າບໍ່ປົວບໍ່ຮັກສາ ໝໍນີ້ກໍຫົວຢູ່ນາງລອຍ. ຈັກຊິວ່າແນວໃດ ເຮົາກໍບໍ່ຮູ້ຄືກັນ. ບ້ານເຮົາເອີ້ນຂີ້ກາກເນາະ. ຕຳອິດຫັ້ນເຮົາໃສ່ມົດແດງຫັ້ນ ອັນນະ ຫາງມົດແດງ ອັນນັ້ນນະ ຍ່ອງໆ ໃສ່ມົດແດງ. ເຂົາວ່າໃບຂີ້ເຫຼັກ ໃບຂີ້ເຫຼັກໃຫຍ່ ຮູ້ຈັກຢູ່ບໍ່? ເອີ ຮູ້ຢູ່. ອັນນີ້ເອົາມາຍ່ອງໃສ່ດູ. ບັດນີ້ຫັ້ນເຮົາໃສ່ອັນນະ ມັນຫຍັງ ເຮົາໃສ່ອັນນະມົດແດງຫັ້ນນະ. ຫຶ ອີຫຍັງວະ? ໄມ້ ໄມ້ ເພິ່ນໄປເນັບໃສ່ ເນັບໃສ່ ເນັບໃສ່. ຢາກຫຼາຍສິ. ໂອ້ຍ ໄວ້ນີ້ແຫຼະ. ລົດລົງ ລົດລົງ. ຂອງໃຜຂອງມັນກ່ອນ. ຫົວເປັນຂີ້ກາກຂີ້ເຫື່ອ ພາສາໄທເພິ່ນຮຽກ ເຊື້ອລາ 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 ແລະ ແບບມັນບໍ່ ເຮົາບໍ່ໄດ້ຄ່ອຍສະຫົວນະພີ່ນ້ອງເອີຍ ບໍ່ໄດ້ຄ່ອຍລ້າງ ບໍ່ໄດ້ທຳຄວາມສະອາດ ລູກກະຕິດນຳເລີຍ ງາມອີ່ຫຼີເນາະ ຜົວເຈົ້າບັດນີ້ນາງລອຍ ດູ ດູ ບ່າວລາວ ເຮົາຊິເວົ້າແນວນີ້ ເວົ້າຫຍັງອີກບາດນີ້ ມີ ຄັນເຈົ້າເວົ້າແນວນັ້ນ ເຮົາກໍມີພະຍາດຄືກັນ ຄັນເຈົ້າເວົ້າແນວນັ້ນ ອ້າຍຂ້ອຍຄືກັນ ແບບນີ້ຄືກັນ ຂີ້ກາກ ເສຍນະ ເປັນແນວໃດ? ແບບນີ້ຄືກັນ ເອົາ ແມ່ນຊະບໍ່? ແບບນີ້ຄືກັນ ຜູ້ເສຍ ໂລກອັນນີ້ມັນຕິດກໍໄດ້ນະ ຕິດຄືກັນອັນນີ້ ບາດນີ້ຫັ້ນ ໄປຫາໝໍເຂົາວ່າຫຍັງຊະ? ໄປຫາໝໍເຂົາເວົ້າແນວອື່ນໂລດໄດ໋ ອັນນີ້ເຈົ້າໄປຫາໝໍຈັກເທື່ອແລ້ວບໍ່? ໄປກວດ ບໍ່ໄດ້ໄປ ເຮົາບໍ່ຢາກໄປ ເຈົ້າເນາະ ເຂົາຊິເວົ້າ ເຂົາຊິທ້ວງໄປແນວອື່ນເນາະ ໂດຍ ອ້າຍຂ້ອຍເຂົາວ່າອັນເປັນນິ້ວຖົງບີ ນິ້ວຖົງບີບໍ່ກ່ຽວກັນດອກ ມັນເປັນໃນຫົວ ນິ້ວຖົງບີ ແຕ່ບິດມັນຄັນແບບນີ້ຄືກັນນະ ແຕ່ບິດນີ້ ແບບນີ້ແຫຼະ ໂອ້ຍ ແລ້ວມັນຄົນລະໂລກ ນິ້ວຖົງບີລະກໍເປັນ ລະກໍອັນນີ້ລະກໍເປັນເດ້ຊະ ບາດນີ້ລາວປົວ ປົວ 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 ຍັງບໍ່ດີ ປົວແລ້ວມັນໄປກວດ ບາດນີ້ໄປກວດແລ້ວ ລະວ່າ ໝໍໄດ້ທ້ວງ ບາດນີ້ເຂົາທ້ວງ ໝໍເຂົາທ້ວງ ນິ້ວຖົງບີເຈັດໜ່ວຍ ນິ້ວຖົງບີເຈັດໜ່ວຍ ແມ່ນ ຊິຢູ່ໂລກນີ້ໄດ້ບໍ່? ອັນນັ້ນແຫຼະຂ້ອຍຄິດວ່າ ຄວາມ ຕາຍກໍຢ່າມັນວ່າ ຄວາມໝາຍນະພີ່ນ້ອງເອີຍ ເປັນນິ້ວຖົງບີນະ ມີນິ້ວຢູ່ເຈັດໂຕ ເປັນເຈັດກ້ອນນະນະ ໂດຍ ແຕ່ເຂົາກວດເຫັນ ຫຼືວ່າເອໂກເຫັນນະນະ ເຂົາເອໂກເຫັນຫັ້ນນະ ເຂົາວ່າມັນເປັນຕົວນີ້ແຫຼະ ມັນຊິຂຶ້ນເທິງນີ້ ມັນຊິຄັນ ມັນຊິອັນນັ້ນ ເຂົາເວົ້າວ່າ ແຕ່ເຮົາບໍ່ໄດ້ຢ້ານ ຢ່າມັນ ບໍ່ແມ່ນນິ້ວຖົງບີດອກ ນິ້ວຖົງບີເຈົ້າຕ້ອງເຫຼືອງ ເຈົ້າເຫຼືອງແລ້ວເຈົ້າຈ່ອຍໄດ໋ ນິ້ວຖົງບີນະ ຊິຈ່ອຍຊິເຫຼືອງເຂົາໂລດ ອັນນີ້ເຈົ້າບໍ່ໄດ້ເປັນຫຍັງ ອັນນີ້ຄືເຈົ້າເປັນໂລກຜິວໜັງ ແມ່ນ ເປັນໂລກຜິວໜັງຊື່ໆ ບໍ່ໄດ້ເອົາມາ ແຕ່ວ່າມັນໄອຢູ່ແລ້ວ ມາໃຫ້ມັນນະ ຂະໜົມ ຢ່າ ງົດກິນຂະໜົມເດີມື້ນີ້ເດີ ເພາະວ່າຂະໜົມມັນ ໂຕມັນກໍຮ້ອນຢູ່ ຂະໜົມຜູ້ໃຫຍ່ຝາກມານະ ກິນເບິດແລ້ວບໍ່? ຂະໜົມນະ ຂະໜົມລູກນະ ໂອ້ຍ ຄົນນຳໝົດ ແລ້ວ ບໍ່ໄດ້ມາ ເບິດແລ້ວ ຢ່າໄປຖາມ ແມ່ນຳເບິດ ໂອ້ຍ ເຈົ້າກໍນຳ ນຳທັງຜົວທັງເມຍບາດນີ້ ໄປເມຍກິນ ເຈົ້າກິນຄືກັນ ເວລາຕູ້ໃຫ້ແຕ່ເມຍກິນເນາະ ເພິ່ນກໍກິນຄືກັນ ແຕ່ເອົາຢາອັນນັ້ນເດ້ ຢາອັນຫຍັງກໍຊິທາເຊັ່ນຫຼອດໜຶ່ງກໍຊິແຫ້ງເທົ່ານັ້ນແຫຼະ ອັນນີ້ ແມ່ນ ຕ້ອງໃຊ້ຢາ ໃຊ້ຄຣີມນວດ ຊື້ໃຫ້ເດີບ່າວລາວ ຢາຫຼອດ ນັ້ນ ຊື້ໃຫ້ເດີບ່າວລາວ ເອົາເວລາແລ້ວບໍ່ໄດ້ຄິດເຫັນດອກບ່າວລາວ ເປັນໄດ ເງິນຂາຍກົບຈະໄປໃສຄືບໍ່ໄປຊື້ ບໍ່ໄອ້ເກິ່ງ ບັດແນວນີ້ບັດໄອ້ບ່າວລາວນະ ເຫັນແລ້ວເນາະ ຢ້ານຕາຍແລ້ວ ຄື ພີ່ນ້ອງເອີຍ ບາດ ເຮືອນຄືກັນແລ້ວ ເວລາບໍ່ພໍບ່າວລາວເອີຍ ເມື່ອວານນີ້ກໍວ່າຊິເອົາຕະປູ 10 ນຳບ່າວລາວນະ ເອີ ຢ່າແຫຼະ ຂ້ອຍຮ້າຍ ດຽວຊິໄດ້ຍິ ຮູ້ບໍ່ ຂ້ອຍຮ້າຍວານ ເອີຍ ຮູ້ມັນນະ ມັນ ເອີຍ 10 20 ດອກກໍຊິໂທຫາຂ້ອຍວ່າ ເງິນກໍມີບໍ່ແຮງແລ້ວ ຄືຕະປູຄືຊິເບິດໄວແທ້ ໝົດແລ້ວເດ້ຕະປູ 10 ໝົດແລ້ວ ຍັງແຕ່ຕະປູໂຕສັ້ນຫັ້ນຍັງຫຼາຍຢູ່ ຕະປູສັງກະສີໄດ້ເບິດແລ້ວບໍ່? ຍັງ ແມ່ນ ຊື້ແຕ່ຕະປູສັງກະສີຫັ້ນແຫຼະ ຍັງຫຼາຍເທົ່າໃດຕະປູສັງກະສີນະ? ບໍ່ຫຼາຍ ໂລໜຶ່ງກໍພໍຕິ ໂລໜຶ່ງແຫຼະ ສ່ຳນັ້ນແຫຼະ ບາງເທື່ອບໍ່ຮອດໂລນະ ກຳ ອັນນ່າ ຫ້າກຳກໍພໍ ຂອງມັນຍັງນີ້ເດ້ ບໍ່ໄດ້ເວົ້າຕົວະ ບໍ່ໄດ້ນັ້ນນະ ແຕ່ຕະປູ 10 ຫັ້ນຕິ ພີ່ນ້ອງເອີຍ FC ນາງລອຍເດີເນາະ ຄັນຜູ້ໃດກໍເອົາເບິ່ງມາຊົມ ຄັນຢ້ານນາງລອຍແບບເປັນຮ້າງເປັນໝ້າຍກໍ ແລະຜົວເພິ່ນຕອນນີ້ກຳລັງ ເກີດເຊື້ອລາ ຜົວເກີດເຊື້ອລາ ພີ່ນ້ອງເອີຍເນາະ ມີຢາດີຈັ່ງໃດກໍຝາກມາໃຫ້ເພິ່ນເດີເນາະ ຝາກມາໃຫ້ອ້າຍເກິ່ງເພິ່ນໄດ້ໃຊ້ໄດ້ທາແດ່ ພໍໄດ້ຢູ່ນຳລູກນຳເມຍໄປດົນ ໆ ພໍໄດ້ລ້ຽງລູກໃຫຍ່ ພໍໄດ້ລ້ຽງລູກໃຫຍ່ ເຮັດໄດ້ຊະ ລູກກໍຍັງນ້ອຍ ລູກກໍຍັງນ້ອຍເນາະ ເອົາລະ ເຮງເວົ້າໄປ ເອົາແລ້ວ ຄວາມຈິງເດ້ນີ້ ຂອງມື້ນີ້ມັນບໍ່ຮູ້ເດ້ເກິ່ງເອີຍ ຂອງມື້ນີ້ມັນບໍ່ຮູ້ເດ້ ຄວາມຕາຍມັນແຂນຄໍທຸກບາດຍ່າງ ເພິ່ນຍັງວ່າ ທີ່ມື້ເຊົ້າເຫັນໜ້າຈັ່ງວ່າຍັງ ຄືແນວນີ້ແຫຼະນີ້ ເຮົາບໍ່ໄດ້ເຫັນກັນສອງສາມມື້ນີ້ມາ ກໍຄືຍັງຢູ່ເນາະ ຍັງມີຊີວິດຢູ່ ແມ່ນລະບໍ່? ໂດຍ ກໍໃຜຊິຮູ້ວ່າໃຜເປັນໃຜຕາຍເນາະ ສູ້ໆ ເປັນກຳລັງໃຈໃຫ້ ແລະເລື່ອງໄມ້ຄືກັນ ຂ້ອຍບອກໃຫ້ເຈົ້າໄປຕອກມາແປ້ນສອງແຜ່ນ ເຈົ້າກໍວ່າໂດຍ ໂດຍ ໃສ່ ຍັງ ປານນີ້ຍັງບໍ່ໄດ້ໄປຕອກ ມື້ເຊົ້ານີ້ກໍໄປເອົາໄມ້ ໄມ້ຊິ ຍັງບໍ່ໄປຕອກ ຍັງໄປຕອກເລີຍ ໄມ້ ໄມ້ ກ່ອນນະ. ມື້ນີ້ລະໄປເອົາມາເດ້ມື້ນີ້ ໄປເອົາມາໃຫ້ຂ້ອຍເຫັນນີ້ ຄັນຊັ້ນລະຊິໂດຍຢູ່ຫັ້ນແຫຼະ ໂດຍມື້ນີ້ມາມື້ໜ້າກໍໂດຍອີກ. ເອົາ ບໍ່ໄດ້ມາຈັກມື້ເລີຍ. ມັນບໍ່ທັນເຮັດອັນນີ້ ເຮັດອັນນີ້ກໍຕາກເຂົ້າມາ. ກໍຄືບໍ່ຕັດລົງມາເລີຍຊະ ໄມ້ ບໍ່ມີສັງກະສີ. ມັນເບິດແລ້ວບໍ່ໄມ້? ເອີ ຍັງໄດ້ແຜ່ນໜຶ່ງ. ຊ່າງວ່າ ມັນແລ້ວກໍຕ້ອງມີສັງກະສີ ເຮົາກໍຕອກເຂົ້າມາ ແລ້ວກໍແທກສັງກະສີ ຕອກເຂົ້າເລີຍ. ສັງກະສີນະ ມັນເບິດ 13 ແຜ່ນນີ້ ແທກໄວ້ແລ້ວ ເອົາ 9 ຟຸດ ແມ່ນລະວ່າ ວ່າຊິເອົາ 10 ຟຸດ ມັນຍາກ ອັນນະ ພໍດີງາມ ອັນນີ້ 9 ຟຸດນີ້ ຈະເບິ່ງເນາະ. ໃສ ເດ້ ຈະເບິ່ງນະ. ອັນນີ້ຈັກຟຸດ ອັນນີ້ ແປດ ເກົ້າອັນແລ້ວນະ. ເກົ້າ ເອີ 9 ຟຸດ ພໍດີແຫຼະ ຕົກລົງຫຼັງຄາ. ຂອງຈະວ່າອັນເອົາ 9 ຟຸດ ເອົາ 9 ຟຸດ ມັນຕົກຫຼັງຄາ ພໍດີມັນຖືກປາຍໆນັ້ນເນາະໜຶ່ງ. ສັງກະສີດຽວນີ້ມັນສັ້ນແລ້ວ 9 ຟຸດສ່ຳ 8 ຟຸດ. ພໍ 10 ຟຸດ ຢ້ານໃສ່ລົດມາບໍ່ໄດ້ຕິ ດຽວຊິເບິ່ງກ່ອນ. ຢ່າແຫຼະ ຂອງແທກເອົາ 9 ຟຸດເລີຍ. ແຕ່ວ່າແບບເອົາ 10 ຟຸດມາບັດຍາວໂພດໄດ້ວ່າຂີ້ລ້າຍອີກ ເພາະວ່າ ແມ່ນ ຂອງແທກເລີຍເດ້. 9 ຟຸດພໍດີແຫຼະ. ມັນຍາວ ມັນຍາວ ເພາະວ່າໃສ່ນີ້ ໄປຫຼາຍ ແກ່ໃສ່ ຂີ້ລ້າຍອີກ. ແກ່ໃສ່ລົດ ລົດມາໄດ້ຫັ້ນຍາວກວ່ານີ້. ມັນອອກ 10 ເຊັນ ແຕ່ສັນຍາຫານັ້ນອອກ 10 ເຊັນ. ອໍ ອັນນີ້ປະມານ 5 ບໍ່? ໃສ່ ຮອດບໍ່ 5 ເຊັນ ຫຼື 3 ບໍ່ 4 ເຊັນ? ຕົວນັ້ນເຮົາຕຳນັ້ນແປນເລີຍ ຕຳແປນເລີຍ ບໍ່ກ່ຽວດອກຕົວນັ້ນ ກ່ຽວຕົວນີ້ ເວລາເຮົາ ແມ່ນຢູ່ ມົງຕຳເລີຍ ແຕ່ເຮົາບໍ່ໄດ້ຕີ ບໍ່ໄດ້ຕີສັງກະສີ ຫຼືຫຍັງຫຼົບໄວ້ຕິເນາະ? ບໍ່ ຕຳບໍ່ເຂົ້າເລີຍ. ຕຳແລ້ວກໍຢ່າເລີຍເນາະ. ເອີ ເຮັດຕຳເລີຍ. ແມ່ນແຫຼະ ມັນບໍ່ປະເອົາໄວ້. ພີ່ນ້ອງເອີຍ ຄັນແບບນັ້ນຫັ້ນຕຳເດ້ ອັນນ່າ ແບບນັ້ນຫັ້ນຕ້ອງເຮົາອັນຕີສັງກະສີອັນ ຂາງໄວ້ໃນນັ້ນ. ນີ້ໆ ຄ່າຊ່າງຍັງບໍ່ມີ. ເສົານີ້ ເຂົາບໍ່ໄດ້ຢາກໄດ້ເງິນບໍ່? ໂອ້ຍ ເຂົາຢາກໄດ້ແລ້ວ ສອງເທື່ອໄປຖາມແລ້ວ. ແມ່ນຊະບໍ່? ແມ່ນ. ເຂົາວ່າແນວໃດ ເຂົາມາຖາມ? ໂອ້ຍ ເຂົາຢາກໄດ້ແລ້ວ ເຂົາວ່າ ເອົ້າ ໃກ້ແຕ່ເຂົາບໍ່ມາຂຸດເອົາເສົາເນາະ. ແມ່ນ. ບໍ່ໃຫ້ເງິນຈັກເທື່ອ. ເຂົາວ່າ ເວົ້າເລື່ອງເຂົາຈຸນີ້ ເຂົາວ່າ ເງິນອັນນ່າ ຂອງມາແລ້ວເງິນໄປໂລດໃດ. ອໍ ໄມ້ແດງ. ເພາະວ່າເສົານີ້ນະ ຊິໄດ້ສ່ຳກັນເນາະ. ເຂົາຢູ່ໃສດຽວນີ້? ໂທເຂົາມາເອົາເງິນໄດ້ໄໝ? ພຸ້ນເດ້ ໝູ່ນັ້ນແຫຼະເປັນຜູ້ສັ່ງ. ໂອ້ ເອົາເງິນໃຫ້ເພິ່ນນະໂລດເນາະ. ໂດຍ. ເອົາເງິນໄປຈ່າຍ ບໍ່ຈ່າຍໃຫ້ເຂົານັ້ນແຫຼະ. ອໍ ເຮົາບໍ່ກ່ຽວກັນເດ້ ເຮົາ ຂອງເຮົາບໍ່ໄດ້ສັ່ງ ເຮົາບໍ່ກ່ຽວກັນ. ນາງໄວ ເຈົ້າບໍ່ຕ້ອງຈັບຫຍັງຊ່ອຍຊ່າງອີກເດີ ເຫັນບໍ່? ໃຫ້ຊ່າງເພິ່ນເຮັດ ຄັນຊ່ອຍ ໃຫ້ຜົວເພິ່ນຊ່ອຍ ຜົວເພິ່ນຈັບ. ຈັບກໍໄດ້ ບໍ່ເປັນຫຍັງດອກ ຈັບກໍໄດ້ ປະແປກປະປັກ. ເຈົ້າກໍບອກໃຫ້ເມຍເຈົ້າ ຈັ່ງໃດເອີຍ ຈັບຊ່າງ ໂອ້ຍ ບໍ່ມີ ເຂົ້າມາຄືວ່າແບບບໍ່ໃຫ້ຈັບ ນີ້ຄືແບບຈັບ ກໍຢ້ານເມຍຈະຖາມຫາເງິນ. ນາງຫຼອຍ. ອໍ ບໍ່ກ່ຽວກັນດອກ ອັນນັ້ນຈັບກັນ ເພາະວ່າດອກ ຈັບກັນໂລດ ບໍ່ໃຫ້ຢູ່ຊື່ໆດອກ. ເຮົາກໍດີແຫຼະ ຄັນເຮົາຄິດແນວນັ້ນ ຂອງເຮືອນຂອງເຮົາເດ້. ແມ່ນ. ແນວນັ້ນເຮົາກໍໄດ້. ເວລາເຮົາເຮັດວຽກ ເຮົາກໍຈັບຊ່ອຍເຂົາ ເວລາເຮົາບໍ່ມີວຽກຫັ້ນນະ. ອັນເວລາເຮົາມີວຽກເຮັດສວນເຮັດສວນນີ້ ເຮົາກໍບໍ່ໄດ້ຈັບແລ້ວ. ເຮືອນເຮົາເຮັດໄດ້ກໍເອົາແຫຼະ ຊ່ອຍກັນ. ມື້ນີ້ວ່າຊິໃຫ້ປູສາດເດ້ມື້ນີ້. ປູໄວ້ FC ມັນກໍຖາມມາລະນັ້ນເລີຍ. ຊິໃຫ້ປູເດີມື້ນີ້ເດີ ຕັດສາດຍາມໃສ່ແລ້ວໄດ້ບາດ. ປູແລ້ວບໍ່ ປູແລ້ວບໍ່? ປູເອົາສາວຄົນມາປູຊ່ອຍເລີຍ. ຮະ? ປູ ມັນຊິຍາກຫຍັງ? ເອີ ປູກັບຂ້ອຍນີ້ ເພິ່ນກໍຢາກປູຄືກັນ. ໃຜ? ຊ່າງ ຢາກປູແນວໃດ? ເພິ່ນຢາກໃຫ້ຊ່ອຍຄືກັນ. ເວົ້າມັນໃຈດີຢູ່ນະ ຊ່ອຍຄືກັນ ເຮັດຫຍັງກໍມາ. ໃຫ້ຊຸມເຈົ້າສອງຄົນນະບໍ່ໄດ້ບໍ່? ຜົວກັບເມຍ. ກັນໄດ້ຄືກັນແຫຼະຊ່າງ. ເວົ້າອີຫຍັງນາງລອຍ? ເວົ້າພາສາລາວດູ ສູ່ວ່າລາວຟັງດູ. ເວົ້າພາສາລາວ ເຈົ້າ ແປພາສາລາວດູ. ຕົວະ ເຄື່ອງ ເຄື່ອງຂອງເພິ່ນວ່າເອົາຢູ່ໃນພຸ້ນ ເອົາຢູ່ນອກພີ້. ອ້າວ ກໍແມ່ນແລ້ວ ກໍຕ້ອງ ເຈົ້າຕ້ອງເກັບກ່ອນໄດ໋ ປູນະ ເກັບຕ້ອງອັນນັ້ນໃຫ້ຮຽບຮ້ອຍກ່ອນ. ເອົາຢູ່ນອກນະ ເອົາຢູ່ໃນ ເອົາມາໄວ້ນອກ ຫາປູຂ້າງໃນແລ້ວກໍຂົນອອກໄປ ຂົນອອກໄປ ປູຂ້າງນອກ. ໄປໃໝ່ໆຕົກນະ. ວ້າຍ ນ້ອງລອຍເຫັນແຮງກໍບໍ່ຈັກ. ພີ່ນ້ອງເອີຍເນາະ EP ນີ້ກໍຊິຈົບໄວ້ສ່ຳນີ້ແຫຼະ. ຈົບສ່ຳນີ້ເນາະ. ດຽວຊິໄປຕໍ່ລອງຄ່າສ້າງອີກກ່ອນ. ສອງຄົນ ຊິໄປຕໍ່ລອງລາຄາສ້າງເນາະ ນ້ອງລອຍ. ແລ້ວກໍຊິໄປຈ່າຍເງິນຄ່າເຊົ່າເພິ່ນນະ ຊິໄປຂໍຫຼຸດລົງອີກຄ່າສ້າງ. ໄດ້ບໍ່ນ້ອງລອຍ? ວ່າ 5000 ນັ້ນນະ ເຮົາກໍຊິມາຂໍລົງອີກ ໄດ້ກໍເອົາ ບໍ່ໄດ້ແລ້ວກໍຢ່າ. ເພາະວ່າໄດ້ລົງມືແລ້ວ. ໄດ້ລົງມືເຮັດແລ້ວ. ຊິວ່າເອົາໃຫ້ມັນຄ້າງຢູ່ນີ້ແຫຼະ ເທົ່າໃດນີ້ ຊິວ່າຄ່າມືເຈົ້າ ແລ້ວກໍຈົບ. ໃຫ້ເກິ່ງເຮັດຕໍ່. ແລ້ວກໍຊິເອົາແຕ່ສັງກະສີ ໄດ້ບໍ່? ໃຫ້ເກິ່ງຕໍ່. ກໍຊິເອົາແນວນັ້ນໄດ້ເກິ່ງ. ເຮັດໄດ້ບໍ່? ສັງກະສີເດ້. ໄດ້ຕິ ເຈົ້າຕອກສັງກະສີ ຕອກກັບຂ້ອຍກໍໄດ້. ມັນບໍ່ງາມ. ໂອ້ຍ. ຕອກກັບເຮົາລາວເລີຍບໍ່ງາມ. ມຸງສັງກະສີຊື່ໆ. ໄດ້ຕົວງາມເດ້. ນັ້ນ ໄດ້ຕົວງາມ. ເຈົ້າບໍ່ເຊື່ອສີມືຂ້ອຍບໍ່? ເອີ ເຊື່ອບໍ່ເຊື່ອ. ເງິນບໍ່ພໍໄດ້ຈະໄດ້ຕົວງາມ. ງາມບໍ່ນ້ອງລອຍ? ເອີ ຂ້ອຍຊິວ່າແນວນີ້. ມັນຮັບແລ້ວກໍເຮົາກໍບໍ່ຢາກອັນນັ້ນ. ເອີ ເຂົ້າໃຈ ເຈົ້າຟັງຂ້ອຍກ່ອນ. ຂ້ອຍຊິວ່າ ໃຫ້ສ້າງຄັນວ່າ 5000 ມັນບໍ່ ເງິນຊິບໍ່ເຖິງບໍ່ພໍໄດ໋ ແຕ່ຂ້ອຍກໍຊິຈ່າຍເຈົ້າແຕ່ສ່ຳນີ້ແຫຼະນີ້. ເຈົ້າຊິເອົານຳເທົ່າໃດບາດ ຈະຍົກຂຶ້ນໄປໄດ້ສັງກະສີນີ້ ຂ້ອຍກໍຊິຊື້ມາແລ້ວກໍໃຫ້ເກິ່ງ ແລ້ວຕອກເອງບາດນີ້. ມັນບໍ່ໄດ້ມີຫຍັງແລ້ວ ມີແຕ່ຊື້ສັງກະສີມາຕອກກໍຈົບແລ້ວງານ ແມ່ນບໍ່? ຮັບໄປເລີຍເດ້ 5000 ມັນມີດຽວໜຶ່ງເດ້ ແມ່ນບໍ່ຂ້ອຍວ່າ? ແມ່ນ. ອ້າວ ສະບາຍດີ ສະບາຍດີ. ສະບາຍດີ. ໂດຍ ໂດຍ. ສະບາຍດີ. ໂດຍ.